ເບິດເລີຍພີ່ນ້ອງ. ຝົນຕົກແຮງຂະໜາດ ມັນຖ້ວມເບິດບ່ອນເຮົາຢຽບເຂົ້ານີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະມື້ນີ້ກະພາລູກພາເມຍເຂົ້າໄຮ່ ຄືມື້ນີ້ແມ່ນມື້ສຸດທ້າຍແລ້ວ ເຂົາຈະເຂົ້າມາເອົາເຂົ້າຂອງເຮົາ ມື້ສຸດທ້າຍຂອງພັນ ເພາະວ່າຢູ່ໃນໄຮ່ຂອງເຮົານີ້ຈະມີສາມພັນເຂົ້າທີ່ເຮົາຈະສັກ. ອັນນີ້ເປັນພັນແລກແຫຼະ ຖືວ່າສຳເລັດຮຽບຮ້ອຍ. ພັນແລກເຂົາຈະເອົາມື້ນີ້ເບິດເນາະ. ສ່ວນພັນທີສອງນີ້ຍັງບໍ່ທັນໄດ້ສຸກເນາະ ເຂົ້າທີ່ເຮົາສັກເບື້ອງເທິງແມ່ນພັນທີສອງຍັງຂຽວເນາະ ເຮົາຕ້ອງໄດ້ລໍຖ້າອີກເນາະ. ອັນນີ້ເຮົາຈະເອົາພັນໂຕນີ້ນີ້ເບິດແລ້ວເນາະ ມື້ນີ້ແຫຼະມື້ສຸດທ້າຍເນາະ. ແລ້ວກໍມື້ນີ້ມີນ້ອງພອຍມານຳອີກເນາະ. ສ່ວນພໍ່ກັບນ້ອງແພງນີ້ແມ່ນຈັກໜ້ອຍເນາະ ມາປະມານ 8-9 ໂມງ ເຂົາເຈົ້າມາຈັກໜ້ອຍເນາະ. ກໍເລີຍເຮົາກັບເມຍນີ້ເຂົ້າໄປກ່ອນ ເຂົ້າໄຮ່ ແລ້ວກະກ່ຽວເຂົ້າເລີຍ. ອັນນີ້ເປັນມື້ສຸດທ້າຍ ແລ້ວກະເຮົາຖືເຂົ້ານ້ຳມານຳ ແລ້ວກະມາກິນ ມາຢາກຢູ່ຖຽງໄຮ່ຄືເກົ່າ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິເລີ່ມອອກແລ້ວເນາະ ແດດມາແລ້ວພີ່ນ້ອງເນາະ. ນີ້ ເທິງໄຮ່ນ້ອງພອຍນີ້ຢູ່ຄົນດຽວຢູ່ຖຽງນີ້ ເພາະວ່າຈັກໜ້ອຍກະມີນ້ອງແພງກັບພໍ່ມາເນາະ. ເຮົາກັບເມຍນີ້ຊິຂຶ້ນໄປກ່ຽວພຸ້ນ ຍັງຢູ່ເທິງນີ້ ນີ້ ບ່ອນນີ້ ແຄມນີ້ໄປພຸ້ນເນາະ. ສ່ວນຢູ່ເທິງຫັ້ນພັນອັນໜຶ່ງເນາະ ຢູ່ເທິງຫັ້ນຍັງບໍ່ທັນໄດ້ສຸກເທື່ອເນາະ. ອັນນີ້ເຮົາຈະເລີ່ມອອກເລີຍ. ຕອນນີ້ກະເຫຼືອໜ້ອຍໜຶ່ງ ນີ້ໆ ທຸກຄົນ ພຸ້ນສຸດຮອດຮົ້ວແລ້ວ ໃຫ້ເມຍກ່ຽວໜ້ອຍໜຶ່ງ ແລ້ວກໍຊິກັບໄປປູໄຜ່ບັດຢູ່ພຸ້ນເນາະ ຢູ່ລຸ່ມຫັ້ນ. ບ່ອນເຮົາຢຽບເຂົ້າ. ນີ້ ສຳເລັດແລ້ວພີ່ນ້ອງເນາະ ເຮົາກ່ຽວນະ. ນີ້ ເຫຼືອໜ້ອຍໜຶ່ງ. ສ່ວນເບື້ອງເທິງນີ້ແມ່ນພັນເຂົ້າທີ່ຍັງບໍ່ທັນສຸກເນາະ. ນີ້ ຮອດພຸ້ນແລ້ວແຫຼະ. ຕອນນີ້ກະລຽບຮ້ອຍ ເອົາຄູໄປຊິຄົນເລີຍເຂົ້າເນາະ ແລ້ວກະມາກອງໄວ້. ເມຍຍັງກ່ຽວຢູ່ຫັ້ນໜ້ອຍໜຶ່ງເນາະ ຄົນທີ່ເຮົາຄົນມາໄວ້ແລ້ວ ກະຊິກັບມາເຮັດອາຫານທ່ຽງຈັກໜ້ອຍເນາະ. ຕອນແລງມາຊິມາຢຽບ. ຖ້າວ່າຕອນນີ້ທັນ ເຮົາກະຢຽບໄປນຳເລີຍ ເບິ່ງເວລາເນາະ ເພາະວ່າຕອນນີ້ກະເວລາ 10 ໂມງເນາະ ຮອດ 11 ໂມງຍັງ ກະກັບໄປເຮັດອາຫານທ່ຽງເນາະ. ນີ້ແຫຼະວິທີຄົນເຂົ້າ. ຕອນນີ້ເຮົາກະຊິພັກທ່ຽງ ແລ້ວເຮົາຊິໄປເກັບພືດຜັກເນາະ. ສ່ວນເມຍນີ້ຍັງຢຽບເຂົ້າຢູ່ເທິງຫັ້ນເນາະ ແລ້ວຂ້ອຍຊິລົງມາເກັບພືດຜັກເຮັດອາຫານທ່ຽງ. ຈັກໜ້ອຍຕອນແລງອີກ ເຮົາຈະຂຶ້ນມາຢຽບຕໍ່ເນາະ. ເກັບຍອດອຶ. ໝາກພິກເຮົານີ້ສຸກຫຼາຍແລ້ວ ບໍ່ມີເວລາເກັບພີ່ນ້ອງເອີຍ. ບາງທີນີ້ ມື້ອື່ນມື້ຮື ມື້ນີ້ນີ້ແລ້ວ ເຮົາກ່ຽວເຂົ້າມື້ນີ້ນີ້ ມື້ອື່ນມື້ຮືເຮົາເຂົ້າມາເກັບພິກນະ. ມັນສຸກຫຼາຍແລ້ວ ຕາມໄຮ່ຫັ້ນກະສຸກແລ້ວນະ. ເກັບຜັກອີ່ຕູພີ່ນ້ອງ. ບົວຂອງເຮົານີ້ກະບໍ່ງາມ ເພາະວ່າເຮົາບໍ່ໄດ້ເອົາຂີ້ໄກ່ຂີ້ຄວາຍມາໃສ່ເນາະພີ່ນ້ອງເນາະ. ຕົ້ນກໍປະມານນີ້ແຫຼະ ມັນບໍ່ງາມພີ່ນ້ອງ. ຕອນນີ້ເຮົາກະເກັບພືດຜັກລຽບຮ້ອຍເນາະ ເຮົາຊິເລີ່ມເຮັດອາຫານກິນເລີຍ. ມື້ນີ້ກະບໍ່ມີຫຍັງກິນພີ່ນ້ອງເນາະ ຊີ້ນແຫ້ງ ເພາະວ່າຍັງເຫຼືອຊີ້ນແຫ້ງເນາະ ເອົາຊີ້ນແຫ້ງມາຊອຍ ແລ້ວກະມາແກງກິນພີ່ນ້ອງເນາະ. ເຮົາຊິຊອຍຊີ້ນນີ້ ແລ້ວກະມາແກງໃສ່ຍອດໝາກບວບ ຍອດໝາກອຶເນາະ. ນ້ຳຟົດນີ້ເຮົາໃສ່ພິກ ກະທຽມ ໃສ່ຫົວສີໄຄ ແລ້ວກະໃສ່ຊີ້ນແຫ້ງຂອງເຮົາອີກເນາະ. ນ້ອງພອຍນີ້ກິນເຂົ້າກ່ອນໝູ່ແຫຼະ ລາວຢາກແຮງແຫຼະ ເອົາກ່ອນ. ບາງທີນ້ອງພອຍຈັກໜ້ອຍນີ້ນອນແຫຼະ ກິນເຂົ້າແລ້ວນີ້ມັນນອນອີກ ບໍ່ໄດ້ກິນເຂົ້ານຳກັນຈັກໜ້ອຍນະ. ກໍບໍ່ເປັນຫຍັງ ນ້ອງພອຍນີ້ກິນກ່ອນກໍໄດ້ ກິນ. ກໍຍັງບໍ່ຈາເປັນໜາ ຈາດອອກຈາໄປເຈີ. ນີ້ ນ້ອງພອຍນີ້ກິນເຂົ້າແລ້ວນີ້ ຕຽມນອນແລ້ວ. ກິນເບິດກ່ອນ. ນີ້ເຮົາຈະໃສ່ຜັກເລີຍເນາະ. ສ່ວນອັນນີ້ແມ່ນກະດູກຄາງໝູນີ້ ດົນແລ້ວເຮົາຍ່າງໄວ້ຢູ່ບ້ານນີ້ ນີ້ເອົາມາຄ້າງ ຊິກິນຢູ່ໄຮ່ອີກເນາະ. ນີ້ອັນໜຶ່ງ ອັນນີ້ແມ່ນເນື້ອມັນ ຄ້າງໄວ້ທາງຂ້າງ ຈັກໜ້ອຍຈຶ່ງປີ້ງໃຫ້ມັນສຸກ ບັດເຮົາປົງໝໍ້ແກງຂອງເຮົາ. ນີ້ເຮົາຈະມາປຸງເກືອຜົງນົວ. ບິຜັກອີ່ຕູພີ່ນ້ອງ ຊິໃສ່ຜັກອີ່ຕູນຳ. ທ້າຍນີ້ເຮົາຈະໃສ່ຫອມບົ່ວກັບຜັກອີ່ຕູ່ເນາະ. ລຽບຮ້ອຍ ແກງຊີ້ນຂອງເຮົາ. ຈະປີ້ງຕໍ່ອີກ ໜັງໝູຂອງເຮົາ. ເທເລີຍ ມັນຈຶ່ງສະບາຍພີ່ນ້ອງ. ແກງຊີ້ນແຫ້ງພີ່ນ້ອງ. ໂອ້ ຮ້ອນໆເລີຍພີ່ນ້ອງນີ້. ເອົາໄວ້ແບບນີ້ແຫຼະພີ່ນ້ອງເນາະ. ໂອ້ ນີ້ ໄວ້ໃສ່ຄຽງເລີຍແບບນີ້ເນາະພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົານີ້ ແກງຊີ້ນແຫ້ງໃສ່ຍອດໝາກບວບເນາະ ແລ້ວກະຍ່າງ ຫຼືວ່າປີ້ງກະດູກຂ້າງນີ້ ກະດູກໝູນີ້ ແລ້ວກະມີທັງເນື້ອນີ້ ອັນນີ້ມັນເນື້ອ ອັນນີ້ແຈ່ວໜ້ອຍໜຶ່ງພີ່ນ້ອງເນາະ ແຈ່ວ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບາດນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ໄປທາງນີ້ຊະພີ່ນ້ອງ ຖືເຂົ້າ. ນ້ອງພອຍນີ້ນອນແຫຼະ. ເມຍແຫ້ງເລີຍ. ກະດູກຂ້າງນີ້ມັນກອບແລ້ວ ເຮົາຍ່າງຊີ້. ນີ້ພີ່ນ້ອງ ນ້ອງພອຍຫາກະຕື່ນນີ້ ຕື່ນລຸກມາກິນເຂົ້າອີກ. ບັດເຮົາກິນເຂົ້າຊິແລ້ວນີ້ ນ້ອງພອຍກະຕື່ນແລ້ວ. ຖືໝາກກ້ຽງໄປນຳ ກິນ ກິນຫຼາຍໆ ນ້ອງພອຍ. ປາດໝາກກ້ຽງມາກິນພີ່ນ້ອງ ນັ່ງພັກຜ່ອນຈັກຄາວໜຶ່ງແລ້ວຈຶ່ງອອກໄປຢຽບຕໍ່ເຂົ້າຂອງເຮົາ. ມື້ສຸດທ້າຍເຮົາຈະກ່ຽວເຂົ້າສຳລັບພັນໂຕນີ້ເນາະ ແຕ່ວ່າພັນໂຕອື່ນກໍຍັງຢູ່ ແຕ່ວ່າຍັງບໍ່ທັນສຸກ. ອັນນີ້ເຮົາຈະມາຕໍ່ອີກເນາະພີ່ນ້ອງເນາະ ຄາບແລງ. ເມື່ອກີ້ເຮົາກະຢຽບໄດ້ສ່ຳນີ້ແຫຼະ ມື້ນີ້ເຮົາຊິຢຽບຕໍ່ຄາບແລງ. ເມື່ອກີ້ເຮົາກະຂົນໄວ້ສູງໆເລີຍເນາະ ພີ່ນ້ອງເຫັນ ເພາະວ່າຝົນຕົກເມື່ອກີ້. ດຽວນີ້ກະ ພີ່ນ້ອງເບິ່ງ ທ້ອງຟ້າສີມົວໆແລ້ວ ເຮົາກະຮີບຢຽບອັນນີ້ເນາະ ຮີບພັດ. ຊິງຂ້ອຍກັບບາດເມຍຍັງຢູ່ລຸ່ມຫັ້ນ. ເມຍນີ້ຢຽບຕີນເປົ່າ ບໍ່ໃສ່ເກີບ. ຕອນນີ້ກະສຳເລັດຮຽບຮ້ອຍ ມາຢຽບຄາບແລງນີ້ ແຕ່ວ່າບັນຍາກາດມັນຊິມືດໆແຫຼະ ສົງໄສຝົນຊິຕົກ. ຕອນນີ້ເຮົາກະເລີ່ມພັດເລີຍນີ້ ເມຍພັດແລ້ວ ເພາະວ່າບັນຍາກາດມື້ນີ້ນີ້ຄຶ້ມໆ ພີ່ນ້ອງນີ້ ເບິ່ງທ້ອງຟ້ານີ້ ລົມອີກເນາະ. ເຮົາຕ້ອງຮີບພັດນະພີ່ນ້ອງເນາະ. ເບິດເລີຍພີ່ນ້ອງເອີຍ ເຂົ້າຂອງເຮົານີ້ ພັດບໍ່ທັນແຫຼະ ຝົນຕົກແຮງຂະໜາດ. ນ້ຳໄຫຼເລີຍແຕ່ຫັ້ນ ປຽກເບິດ ສ່ວນໜຶ່ງກະປຽກ ສ່ວນໜຶ່ງກະບໍ່ປຽກແນວນີ້. ເຮົາຍັດເລີຍ ບໍ່ໄດ້ພັດ ຍັດໃສ່ກະສອບ. ນີ້ ນ້ຳມັນຖ້ວມເບິດບ່ອນເຮົາຢຽບເຂົ້າ ເພາະວ່ານ້ຳມັນໄຫຼແຕ່ເທິງຫັ້ນ ແລ້ວກະໄຫຼຈາກຜ້າບັດທີ່ເຮົາກາງໄວ້ນີ້. ຝົນຕົກແຮງຂະໜາດມື້ນີ້ ມີແຕ່ເຮົາຊິເອົາກະສອບເຂົ້າເປືອກນີ້ມາໄວ້ຢູ່ຖຽງເລີຍ ເພາະວ່າຍັງບໍ່ທັນໄດ້ພັດ ມື້ອື່ນແຫຼະ. ມື້ນີ້ນີ້ພັດບໍ່ໄດ້ ມັນປຽກ. ນີ້ ບໍ່ໄດ້ຖ່າຍເມື່ອກີ້ພີ່ນ້ອງ ຊ່ວງເຮົາຍັດ ໂອ້ ພາກັນຍັດຖືກໆ ບໍໆ ນີ້ ເພຍເບິດເທີມ. ນີ້ ນ້ຳໄຫຼໄປເທິງ. ເອົ້າ ບັດນີ້ເຮົາຊິຂົນເລີຍເຂົ້າຂອງເຮົານີ້ ຂົນເອົາໄປໄວ້ຢູ່ຖຽງຫັ້ນເນາະ. ເອົາແບກເອົາໄປໄວ້ຢູ່ຖຽງເລີຍ. ນີ້ ເມຍອີກແບກ. ຂ້ອຍແບກສອບໜຶ່ງແລ້ວເມື່ອກີ້ນີ້ ອັນນີ້ອີກສອບໜຶ່ງ. ຄ່ອຍໆ ເດີ ລະວັງມັນມື່ນເດ້. ໂອ້ ລຳບາກສຸດໆ ເລີຍພີ່ນ້ອງ. ຝົນຕົກແບບນີ້ ມັນຖ້ວມ ມັນຫຍັງເບິດ. ຕອນນີ້ເຮົາກະເອົາເຂົ້າຂອງເຮົານີ້ມາໄວ້ຢູ່ຖຽງລຽບຮ້ອຍເນາະ. ມື້ນີ້ໜ້າຈະບໍ່ໄດ້ເຈຍເອົາເມືອແລ້ວ ເຮົາກະປະໄວ້ຢູ່ນີ້ແຫຼະ ແຕ່ມື້ອື່ນອີກ ເອົາເຂົ້າມາ ກໍເຖົ້າມາແປງໄດ ເພາະວ່າໄດຂອງເພິ່ນນີ້ຢູ່ນີ້ ນີ້. ດຽວນີ້ກະຍັງຝົນຕົກນີ້ ບໍ່ເຊົາຈັກເທື່ອ. ພຸ້ນ ຜ້າບັດນີ້ມື້ອື່ນເຊົ້າກະຊິແກະເອົາ. ນີ້ເຫຼືອແຕ່ເຂົ້າພັນຢູ່ເທິງຫັ້ນເນາະ. ເຂົ້າໂຕນັ້ນນີ້ບາງທີນີ້ທິດໜ້າທິດເນີພຸ້ນແຫຼະ ຊິໄດ້ເຂົ້າມາເອົາ. ແຕ່ວ່າເຂົ້າພັນອັນນີ້ນີ້ສຳເລັດລຽບຮ້ອຍແລ້ວ ເອົາ. ສ່ວນພໍ່ກັບປ້ານ້ອງພອຍນີ້ແມ່ນຍ່າງໄປກ່ອນແຫຼະຮະ. ເມຍເຈຍນ້ອງແພງ ແລ້ວຂ້ອຍຊິເຈຍນີ້. ໂຕນີ້ນີ້ເຮົາພັດແລ້ວ ໂຕນີ້ນີ້ເຮົາພັດຫວ່າງກີ້ ໄດ້ກະພາໜຶ່ງນີ້. ນີ້ເຮົາປະໄວ້ອີກສອງກະສອບ ມື້ອື່ນເຊົ້າຈຶ່ງໄປພັດ. ນີ້ເຮົາກຽມກັບບ້ານເລີຍ.